ຄຳເຕືອນ, ການລົງທຶນມີຄວາມສ່ຽງສູງ, ຜູ້ລົງທຶນຄວນສຶກສາໃຫ້ດີກ່ອນການລົງທຶນ. ການຊື້ຂາຍ Forex ແລະ CFD ມີຄວາມຜັນຜວນສູງ, ທາງ Duck Trader ບໍ່ໄດ້ມີການຊັກຊວນການລົງທຶນແຕ່ຢ່າງໃດ. ສຸກສະບາຍດີ ຕ້ອນຮັບເຂົ້າສູ່ Duck Trader. ສຳລັບໃນຄລິບນີ້ ເຮົາຈະມາແນະນຳວິທີການຖອນເງິນຜ່ານທາງ USDT ນັ້ນເອງເນາະ. ຈາກທາງ Weltrade ເພິ່ນໄດ້ມີການອັບເດດມາໃໝ່ ສຳລັບເມນູໃນການຖອນເງິນຜ່ານທາງ USDT ເຂົ້າໄປທີ່ Binance. ກ່ອນອື່ນໝົດເລີຍ ໃຫ້ທຸກທ່ານລັອກອິນເຂົ້າສູ່ Weltrade ລາວ. ສຳລັບໃນໜ້າຕ່າງນີ້ ໃຫ້ທຸກທ່ານເຂົ້າໄປທີ່ການຖອນເງິນ ຫຼືວ່າການເງິນນັ້ນເອງ ແລະ ໄປທີ່ການຖອນເງິນ. ເຮົາຈະສັງເກດເຫັນວ່າເມນູໃນການຖອນເງິນຈະເພີ່ມມາໃໝ່ ກໍຄືເມນູ Cryptocurrency ນັ້ນເອງເນາະ, ກໍຄືສາມາດຖອນໄດ້ຜ່ານທາງ Binance ທີ່ວ່າເປັນສະກຸນເງິນ USDT ນັ້ນເອງເນາະ. ກ່ອນອື່ນເລີຍ ໃຫ້ເຮົາໄປເພີ່ມກະເປົາເງິນຢູ່ບ່ອນນີ້, ເຂົ້າໄປທີ່ເວັບໄຊ ຫຼືວ່າເຂົ້າໄປທີ່ແອັບ Binance ຂອງເຮົາເນາະ, ຈະມາໃນໜ້າຕ່າງແບບນີ້ນີ້. ເລືອກໄປທີ່ Deposit ຫຼືວ່າການຝາກເງິນ ແລ້ວກະເລືອກຄຳວ່າ Crypto Deposit ເລືອກໄປທີ່ສະກຸນເງິນ USDT ແລະກະເລືອກ Network ຂອງເຮົາ. ສຳລັບ Network ນີ້ມາລຸ່ມສຸດເລີຍເນາະ ຈະເປັນ TRX ນັ້ນເອງ. ຄລິກເຂົ້າໄປ ຈະເຫັນ Address ຂອງເຮົາເນາະ, ກະເປົາເງິນຂອງເຮົາ Copy ໄປເລີຍ, ຄລິກ Copy ຢູ່ບ່ອນນີ້ເນາະ, ແລ້ວກະໄປທີ່ Weltrade ໜ້າຕ່າງການຖອນເງິນ, ເຮົາສາມາດເພີ່ມກະເປົາເງິນຢູ່ບ່ອນນີ້ໄດ້ເລີຍ. ຄລິກເພີ່ມກະເປົາເງິນເນາະ, ໂຕນີ້ຈະເປັນສະກຸນເງິນ USDT ເນາະ, ຈະມີສະກຸນເງິນດຽວເທົ່ານັ້ນ. ໂຕນີ້ເລືອກເປັນ Cryptocurrency ແລ້ວກະວາງກະເປົາເງິນທີ່ວ່າເຮົາ Copy ມາເມື່ອກີ້ນີ້ ແລະ ຕື່ມໄດ້ເລີຍ. ຫຼັງຈາກທີ່ວ່າເຮົາກົດຕື່ມມາແລ້ວເນາະ, ເຮົາຈະກັບເຂົ້າມາສູ່ໃນໜ້າຕ່າງນີ້, ໃຫ້ເຮົາເລືອກບັນຊີທີ່ເຮົາຕ້ອງການຢາກຈະຖອນເງິນ, ກໍຄືສົມມຸດຈະເປັນບັນຊີໂປຣໂຕນີ້ເນາະ, ແລ້ວກະກົດຍອມຮັບ ຕັດຈຳນວນລັອດທີ່ວ່າເຮົາສະສົມມາ ກໍຄື iPhone 14 ນັ້ນເອງນະ, ຄລິກຍອມຮັບໄປເລີຍ ແລະກະໃສ່ຈຳນວນເງິນທີ່ເຮົາຕ້ອງການຢາກຈະຖອນໃນນີ້. ສົມມຸດວ່າຖອນໄປ 73, ຈຳນວນເງິນຕົວຈິງທີ່ເຮົາຈະໄດ້ກໍຄື 72.43 ດອນນັ້ນເອງ. ຄລິກເຮັດຕໍ່ໄປໄດ້ເລີຍ. ກວດເບິ່ງໃຫ້ຮຽບຮ້ອຍວ່າກະເປົາເງິນໂຕນີ້ນີ້ຖືກຕ້ອງຫຼືບໍ່. ຖ້າວ່າຖືກຕ້ອງແລ້ວເນາະ, ກົດເຮັດຕໍ່ໄປໄດ້ເລີຍ. ສຳລັບໃນສ່ວນນີ້ກໍຄືປົກກະຕິເນາະ, ກໍຄືໃສ່ລະຫັດຢືນຢັນສີ່ຕົວເລກຂອງເຮົາ ທີ່ວ່າສົ່ງໄປທາງມືຖື ຫຼືວ່າສົ່ງໄປທາງອີເມວ. ກອກໃສ່ໃນສ່ວນນີ້. ຖ້າວ່າໂຊມາໃນໜ້າຕ່າງນີ້ ຖືວ່າສຳເລັດຮຽບຮ້ອຍກັນແລ້ວເນາະ. ສຳລັບເງິນເນາະ ຈະບໍ່ເຂົ້າບັນຊີທະນາຄານຂອງເຮົາໂດຍຕົງເນາະ, ຈະເຂົ້າໄປທີ່ Binance ຂອງເຮົາເນາະ ແລະ ເຮົາສາມາດໂອນຈາກ Binance ເຂົ້າໄປທີ່ທະນາຄານການຄ້າຂອງເຮົາໄດ້ເຊັ່ນດຽວກັນ. ຫຼັງຈາກທີ່ວ່າເງິນເຂົ້າກະເປົາ Binance ຂອງເຮົາແລ້ວເນາະ, ຂັ້ນຕອນຕໍ່ໄປກໍຄືເຮົາຖອນຈາກ Binance ເຂົ້າໄປທີ່ບັນຊີທະນາຄານການຄ້າເນາະ. ເລີ່ມຕົ້ນເລີຍໃຫ້ເຮົາເຂົ້າມາທີ່ນີ້ເລີຍ ໃນສ່ວນຂອງ Spot ນັ້ນເອງ ແລ້ວກະເລືອກໄປທີ່ Transfer. ໃນ Transfer ນີ້ກໍຄືເຮົາຈະໂອນຈາກໂຕກະເປົາໂຕນີ້ເນາະ ໄປທີ່ກະເປົາ Funding ຂອງເຮົານັ້ນເອງ, ກະເລືອກເປັນ USDT ກົດ Max ເຂົ້າໄປເລີຍ, ກົດ Confirm. ອັນນີ້ຖືວ່າສຳເລັດຮຽບຮ້ອຍກັນແລ້ວ. ຂັ້ນຕອນຕໍ່ໄປກໍຄືໄປທີ່ການເທຣດ ແລະ ເລືອກຄຳວ່າ P2P. ໃນໜ້າຕ່າງນີ້ເຮົາຈະເລືອກຄຳວ່າ Sell ນັ້ນເອງເນາະ, ກໍຄືການຂາຍຫຼຽນອອກໄປເພື່ອທີ່ຈະເອົາເປັນເງິນກີບນັ້ນເອງ. ຖ້າວ່າເປັນແບບນີ້ເປັນສະກຸນເງິນຢູໂຣເນາະ, ເຮົາເລືອກເປັນສະກຸນເງິນກີບ. ສຳລັບສະກຸນເງິນກີບນີ້ກໍຈະມີເລດ 20 ຂຶ້ນໄປເນາະ, ເຮົາກໍຈະມາເບິ່ງວ່າໃນຮ້ານນີ້ນະ, ຮ້ານແລກໂຕນີ້ຖອນຂັ້ນຕ່ຳເທົ່າໃດ. ໂຕນີ້ ຕົວຢ່າງໂຕນີ້ກໍຄື 1 ລ້ານຂຶ້ນໄປເນາະ, 1 ລ້ານຂຶ້ນໄປ. ໂຕນີ້ 5 ລ້ານຂຶ້ນໄປ. ເຮົາຢາກຈະຖອນຂັ້ນຕ່ຳ ຕ່ຳກວ່າ 5 ລ້ານ ກໍຄືຖອນບໍ່ໄດ້ເນາະ. ເຮົາຈະເລືອກໂຕທີ່ວ່າເຮົາຖອນ, ສົມມຸດວ່າເຮົາຖອນ 70 ດອນ ກໍຈະກາຍ 1 ລ້ານກີບຂຶ້ນໄປ. ເຮົາເລືອກໂຕຮ້ານນີ້ເລີຍ. ສ່ວນຫຼາຍຮ້ານທຳອິດນີ້ຈະໃຫ້ເລດສູງກ່ອນເນາະ, ເຮົາກໍຈະເລືອກຮ້ານໂຕໄດ້ເລດສູງກ່ອນ ແລ້ວກໍເບິ່ງຄວາມໜ້າເຊື່ອຖືກັນແດ່ເນາະ. ຖ້າວ່າທ່ານໃດທີ່ວ່າຍັງບໍ່ທັນໄດ້ແອັດກະເປົາເງິນ BCEL ກັນເທື່ອ ສາມາດໄປແອັດຢູ່ໃນສ່ວນນີ້ໄດ້ເນາະ, ແຕ່ວ່າໂຕນີ້ແອດມິນແອັດໄດ້ແລ້ວ. ເລືອກຄຳວ່າ All ເນາະ, ຈຳນວນເງິນທີ່ເຮົາຈະໄດ້ກໍຄືລ້ານກວ່າກີບນະ, 1,400,000 ກວ່າກີບນັ້ນເອງ. ຄລິກ Sell ໄປເລີຍ. ມາໃນໜ້ານີ້ກໍຄືພຽງແຕ່ລໍຖ້າເນາະ, ລໍຖ້າເງິນເຂົ້າບັນຊີທະນາຄານການຄ້າຂອງເຮົານັ້ນເອງ. ລໍຖ້າບໍ່ຈັກນາທີເນາະພີ່ນ້ອງ, ຖ້າວ່າເງິນເຂົ້າແລ້ວ ເຮົາສາມາດກົດຢືນຢັນໄດ້ເລີຍ. ຫຼັງຈາກທີ່ວ່າເຮົາຖ້າບໍ່ດົນເນາະ, ເງິນເຂົ້າບັນຊີທະນາຄານການຄ້າຂອງເຮົາແລ້ວເນາະ, ສະເຕັບຕໍ່ໄປກໍຄືເຮົາຈະຢືນຢັນການປ່ອຍ USDT ນັ້ນເອງ. ກົດຢືນຢັນລະຫັດຜ່ານຈາກທາງອີເມວຂອງເຮົາ. ກອກລະຫັດຜ່ານຫົກຕົວເລກເນາະ ຈາກທາງອີເມວຂອງເຮົາ ເພື່ອຢືນຢັນການປ່ອຍຫຼຽນນັ້ນເອງ. ເທົ່ານີ້ກໍຖືວ່າຮຽບຮ້ອຍກັນແລ້ວເນາະ, ເງິນເຂົ້າທະນາຄານການຄ້າຂອງເຮົາເປັນທີ່ຮຽບຮ້ອຍກັນແລ້ວ. ການຖອນເງິນຈາກທາງ Weltrade ເຂົ້າ Binance ບໍ່ມີຄວາມຫຍຸ້ງຍາກ ແລະກະທີ່ສຳຄັນກໍວ່ອງໄວກັນແນ່ເນາະ ຈາກທາງ USDT. ສຳລັບທ່ານໃດທີ່ວ່າມີບັນຫາຕິດຂັດເພີ່ມຕື່ມ ສາມາດສອບຖາມໄດ້ຈາກທາງ Support ຂອງ Weltrade ຕະຫຼອດ 24 ຊົ່ວໂມງ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.